ສະບາຍດີ ສະບາຍດີທ່ານ. ເອົາ ແຕ່ວ່າປັດຈຸບັນນີ້ເຫັນວ່າ ມື້ນີ້ມາເຊຍນ້ອງນ້ອຍນັກຮຽນເພິ່ນແຂ່ງຂັນກິລາພີ່ນ້ອງ. ເພິ່ນກໍລັອກລໍ້ຢູ່ເນາະ ແລ້ວໄປສົ່ງມືເພິ່ນເນາະ. ແຂ່ງຂັນກິລາລະດູການ ລະຫວ່າງ ມຕ ເຮລາດ ກັບ ມຕ ໜອງໄຊ. ແຕ່ວ່າບ້ານນີ້ນະ ເປັນບ້ານອອກຂ້າງເປັນເມືອງເນາະ ໜອງໄຊມັນພ້າວເລີຍນະ ເບີ 11 ລັອກລໍ້ບ້ານຢູ່ ສົ່ງໃຫ້ເບີ 0 ເບີ 0 ສົ່ງໃຫ້ ບັນຍາກາດ ສົ່ງໃຫ້ເບີ 0 ຍິງ ເບີ 2 ຍິງ ແຕ່ວ່າຈັບບອນໄດ້ ແຕ່ວ່າກອງຫຼັງຂອງນີ້ນະ ມຕ ນີ້ນະ ເຮລາດ ສະກັດບອນອອກທາງດ້ານຫຼັງເນາະ. ເອົາ ໜອງໄຊຍິງເຂົ້າໄປ ໜອງໄຊຈັບໄດ້ ຍາກກັບກອງຫຼັງຢູ່ ເອົາ ແຕ່ວ່າເປັນບອນອອກນີ້ນະ ທາງຫຼັງ. ເອົາ ເປັນບານເຕະ ເປັນບານຕັ້ງເຕະຂອງ ມຕ ເຮລາດເນາະ. ເອົານະ ຜູ້ຮັກສາປະຕູກຳລັງເຕະໃຫ້ ຈະເຕະໃຫ້ໝູ່ໃຫ້ເພື່ອນເນາະ ແຕ່ວ່າບໍ່ຜ່ານກອງໜ້າຂອງ ນີ້ແຫຼະ ແຕ່ບໍ່ຜ່ານກອງຫຼັງຂອງນີ້ນະ ມຕ ເຮລາດຂອງເຮົາ ຍັງລັອກລໍ້ສະກັດຢູ່ ເບີ 11 ນີ້ ດາວເດັ່ນຂອງໜອງໄຊເຮົາເນາະ. ສຳຮອງກໍມີພີ່ນ້ອງ ບໍ່ທັນລົງ. ເອົາ ເປັນບານ ສົ່ງໃຫ້ເພື່ອນຂອງນີ້ນະ ຄຶກຄັກ ມຕ ໜອງໄຊ ມຕ ໜອງໄຊ ຂຶ້ນມາຕໍ່ໃຫ້ຫຼານເຮົາ ກອງຫຼັງກໍກອງໜ້າເພິ່ນ ສູສີ ສູສີຢູ່ພີ່ນ້ອງ ຍັງບໍ່ທັນຍິງເທື່ອ. ກອງກາງ ກອງກາງໃສ່ກອງໜ້າ ກອງໜ້າໃຫ້ໄປເລີຍ ກອງໜ້າຍັງບໍ່ໄດ້ເລີຍ ໄປ ກອງໜ້າເພິ່ນ ສົ່ງໃຫ້ກອງຫຼັງຂອງ ມີກອງເຊຍພີ່ນ້ອງ. ສະບາຍດີ ສະບາຍດີທ່ານຜູ້ຊົມເພິ່ນວ່າ. ສະບາຍດີທ່ານຜູ້ຊົມ ສະຫຼຸບວ່າໄດ້ໂສດກໍຢາກ ສະບາຍດີເບິ່ງເຈົ້າທ່ານຜູ້ຊົມ ຍັງເຂີນ ກອງເຊຍເຂີນພີ່ນ້ອງ. ບັນຍາກາດຄຶກຄັກພີ່ນ້ອງ ບັນຍາກາດນີ້ ໂຕສຳຮອງທັນລົງເທື່ອ ຕົວເດັດ ຕົວເດັດເພິ່ນ ທັນລົງ ຕົວເດັດເດີ ທັນລົງ ສູ້ໆ ເຮລາດຕ້ອງຊະນະແນ່ນອນ. ບັນຍາກາດຖືວ່າອົບອຸ່ນດີພີ່ນ້ອງ ການແຂ່ງຂັນກິລາບານເຕະຂອງນ້ອງນ້ອຍນັກຮຽນເນາະ. ແຕ່ກອງໜ້າຂອງມຕ ໜອງໄຊກໍແມ່ນສະກັດຂຶ້ນໄປເທິງເລີຍ. ບັນຍາກາດ ໂອ້ຍ ຄຶກຄັກຫຼາຍ ຂອງມຕ ເຮລາດເນາະ ແຕ່ວ່າມຕ ເຮລາດກໍລັອກລໍ້ ລະວັງກອງຫຼັງ ລັອກລໍ້ກັບກອງຫຼັງຢູ່ ແຕ່ວ່າກອງໜ້າຂອງມຕ ເຮລາດກໍແມ່ນຍັງລັອກລໍ້ຢູ່ ເປັນມັນເນາະ ແຕ່ວ່າກອງຫຼັງຂອງ ສະບາຍດີ ສະບາຍດີທ່ານຜູ້ຊົມເພິ່ນ ເນາະ. ໂອ້ ພີ່ນ້ອງ ບັນຍາກາດຢູ່ຫຼັງ ຢູ່ຫຼັງ ອາຈານເພິ່ນ ມີຜູ້ສະໜັບສະໜູນຢູ່ນີ້ ມີສອງທ່ານຄືນີ້ນະ ດັອກເຕີເນາະ ນີ້ມາຕໍ່ ຄຶກຄັກຫຼາຍ ເຮລາດກັບໜອງໄຊເດີພີ່ນ້ອງເດີ. ສະໜັບສະໜູນເນາະ ເອົາໄປເນາະ ໄດ້ຊື້ມາຢູ່ນີ້ ສອງທ່ານນີ້ 500,000 ແລ້ວນີ້. ຍັງບໍ່ໄດ້ປະຕູເທື່ອ. ສູສີ ສູສີຢູ່ ບໍ່ທັນຍິງເທື່ອ. ໂອ້ ບັນຍາກາດພີ່ນ້ອງ ໂອ້ ນ້ອງນ້ອຍນັກຮຽນພີ່ນ້ອງ. ຄຶກຄັກ ຄຶກຄັກຫຼາຍ. ອັນນີ້ໂຕສຳຮອງບໍ່? ທັນລົງບໍ່? ແມ່ນບໍ່? ບໍ່ FC ບໍ່? ຕິດຕາມຢູ່ບໍ່? ຝາກຕິດຕາມນີ້ເດີ. ໂອ້ ບັນຍາກາດພີ່ນ້ອງ ຄືວ່າຄຶກຄັກຫຼາຍ. ພີ່ນ້ອງ ສູສີ. ສູສີ ສູສີ ທັນໄດ້ປະຕູເທື່ອ. ຕອນນີ້ກໍຖືວ່າ 20 ນາທີແລ້ວພີ່ນ້ອງ. ນ້ອງໃສຈະໄດ້ເງິນ ນ້ອງໃສເງິນ. ນີ້ກອງເຊຍພີ່ນ້ອງ ມີແຕ່ຜູ້ຈົບໆງາມໆ ພີ່ນ້ອງ ກອງເຊຍ. ນີ້ນະ ມາໂຕລະນີ້ ເບີ 11 ຈັບບອນໄດ້ ນ້ອງໃສ ນ້ອງໃສ ບັນຍາກາດພີ່ນ້ອງ ສະກັດບອນເຂົ້າໄປ ສະກັດບອນເຂົ້າໄປ ມີກ້ອງໜ້າເຮັດ ເບີ 2 ນ້ອງໃສນຳຂຶ້ນໄປແລ້ວເນາະ ນຳຂຶ້ນໄປແລ້ວໃນຊ່ວງເວລາທີ 10 ເນາະ ນີ້ຊ່ວງເວລາທີ 10 ຂອງຕັ້ງທີໜຶ່ງເນາະ ເພິ່ນນຳໄປແລ້ວ 1 ປະຕູຕໍ່ 0 ເນາະ. ນັກປະຕູນີ້ສົງໄສລົ້ມມວຍເດີ. ຖືວ່າຍິງເຂົ້າແລ້ວພີ່ນ້ອງ ບ້ານໜອງໄຊໄດ້ປະຕູແລ້ວ. ປະຕູໜຶ່ງ 50 ພັນ ເລຂາພັກບ້ານຈານມອບອີກ 50 ພັນ ມັນບໍ່ຕໍ່ເວລາຍິງເຂົ້າໜອງໄຊ ໄລ່ເປັນປະຕູເລີຍໄດ້ໄປ. ຖືວ່າສະເໝີພີ່ນ້ອງ ສະເໝີອັນລະຫວ່າງ ມຕ ຫ້ວຍລາດກັບ ມຕ ອັນໜອງໄຊ ຖືວ່າດວນລູກໂທດພີ່ນ້ອງ. ຖືວ່າຫ້ວຍລາດເຮົາໄດ້ແລ້ວພີ່ນ້ອງ ໄດ້ 3 ປະຕູຕໍ່ 1. 2 ຕໍ່ 4 ເດີພີ່ນ້ອງ. ໂຕທີຫ້າ ນາງວັດ 10 ພັນກີບ ນາງປາ 10 ພັນກີບ ນາງແມວ 10 ພັນກີບ ນາງຜົນພວງ ດີໆໆ ຖ້າເຂົ້າຈົບເລີຍຫັ້ນ 10 ພັນກີບ ນາງ ນາງວັດ 10 ພັນກີບ ນາງປາ ຫາຍໃຈ ຫາຍໃຈເລິກໆ ຢ່າຕື່ນເຕັ້ນ ຖອຍຫຼາຍໆຫັ້ນ ເອົາຈັງຫວະມັນ. ເອີຍ ຍິງເທົ່າໃດແນວນັ້ນ. ໂອ້ ຖືວ່າຫ້ວຍລາດຊະນະພີ່ນ້ອງ 4 ຕໍ່ 5 ເນາະ ການຍິງຈຸດໂທດເນາະ ຖືວ່າຄຶກຄັກຫຼາຍພີ່ນ້ອງ. ບັນຍາກາດນ້ອງນ້ອຍນັກຮຽນ ມຕ ຫ້ວຍລາດເຮົາ ຖືວ່າຫ້ວຍລາດເອົາໄຊຊະນະພີ່ນ້ອງ. ນີ້ພີ່ນ້ອງ ແຕ້ມເພິ່ນຈະ 4 ຕໍ່ 3 4 ຕໍ່ 3 ເນາະ. ໂອ້ ໃຊ່ ໃຊ່ ອາຈານ. ຜົນການແຂ່ງຂັນກິລາເປັນຈັ່ງໃດອາຈານເອີຍ? ນ້ອງໃສ ນ້ອງໃສ ມຕ ຫ້ວຍລາດຂອງເຮົາເນາະ ກິລາມິດຕະພາບເນາະ ໃນກຸ່ມເຮົາເອງນະເນາະ ກຸ່ມ 7 ຂອງເຮົາເນາະ ກຸ່ມ 7 ຂອງເຮົາ. ໂອເຄພີ່ນ້ອງ ຄລິບກໍຈົບພຽງເທົ່ານີ້ເນາະ ເພື່ອເຮົາສ້າງສັນ ຝາກຕິດຕາມຕອນຕໍ່ໄປ ເນາະ ກະໃນກຸ່ມຂອງເຮົາ.